ເຈົ້າ ສະບາຍດີຊາວຢູທູບທັງຫຼາຍ. ມື້ນີ້ ໂອ້ ມາຫາຊ່າງເພິ່ນ ມາຕາດຢາງລົດ ຊິມາບອກວິທີຕາດຢາງໃຫ້ເດີ ສຳລັບມືໃໝ່ ຫຼືວ່າກຳມະກອນທີ່ມັກເຮັດວຽກຕາດຢາງ. ນີ້ຕາດຢາງລັອກມືເນາະ ເຄື່ອງມືຊຸດຕາດຢາງລັອກມື ຮ້ານ MKL MLK ເນາະ. ຢູ່ໃກ້ ຢູ່ໄກ ຢູ່ໃຕ້ ຢູ່ຕ່ຳ ມາສະໜັບສະໜູນເພິ່ນແດ່ ຮ້ານສ້ອມແປງ MLK. ໂອ້ຍ ລົດຫຼາຍຄັນຢູ່ໃດ໋ ແປງດ່ວນ ແປງໄວ ແປງສະດວກທັນໃຈ ເຄື່ອງອາໄຫຼ່ຂອງແທ້ ມາທີ່ MKL ເຮົາກໍໄດ້ເດີ. ນີ້ ມື້ນີ້ຊິພາມາເບິ່ງວິທີຕາດຢາງນຳຊ່າງເພິ່ນນີ້ແຫຼະ. ຄືເຮົາຈະວາງປະມານ ອັນໃດ ນີ້ແຫຼະ ຂັ້ນຕອນຕາດຢາງງ່າຍໆ ຈັ່ງຊີ້ ກົດເຂົ້າໄປຕາມປຸ່ມເພິ່ນຢຽບເມື່ອກີ້ເນາະ. ໂອເຄ ແລ້ວກໍປ່ອຍອອກ ກົດໄປອີກຂ້າງຕໍ່ໄປ. ວິທີຕາດຢາງສຳລັບມືໃໝ່ເດີ ໃຜຊິຮຽນເປັນຊ່າງອະນາຄົດ. ແລ້ວກໍເອົາມາວາງເນາະ ວາງໃຫ້ມັນເຂົ້າກອບ. ໂອເຄ ໂອເຄ. ນີ້ ເອົາ ລົດຮົ່ວລົດເພກໍມາໃຊ້ບໍລິການເພິ່ນໄດ້ເດີ ຢູ່ກັບ ນີ້ແຫຼະ ຢູ່ກັບເສັ້ນທາງເລກ ເສັ້ນທາງເລກ 1 ໄອເນາະ. ນີ້ຄືຂັ້ນຕອນການງັດ ນີ້ວິທີງັດຈັ່ງຊີ້ ຕ້ອງຄົມ ນີ້ລະ ຕາມຊ່າງເພິ່ນ. ໂອເຄ ໝູນ ໝູນ ເວລາໝູນຕ້ອງບີບຕົວນີ້ເນາະ ຢຽບຕົວນີ້ ມັນຈະໝູນ. ແລ້ວງັດ ຕ້ອງເງີ້ງເບື້ອງນັ້ນຂຶ້ນກ່ອນເນາະ ແລ້ວມາງັດເບື້ອງນີ້ຂຶ້ນ. ອຶບ ນີ້ໝູນອີກ ນີ້ປຸ່ມໝູນ. ນີ້ໝູນອອກໄປແລ້ວຕອນນີ້. ບາດນີ້ມາຮອດວິທີການຕາດ ວິທີການຕາດຢາງ. ສະບາຍດີຊາວຢູທູບນະ ນາຍຊ່າງ. ໂອ້ ຊ່າງໃຈດີເດ້ຊ່າງ. ນີ້ໆ ມັນຢຽບຕະປູ ໂອ້ ຢຽບຕະປູ. ຢຽບນັອດເນາະ ບໍ່ແມ່ນຕະປູເນາະ ຫົວນັອດເນາະ ເຫັນນັອດຈະໆເລີຍ. ສາວໃດໄດ້ເບິ່ງຄລິບນີ້ ສົນໃຈຊ່າງກໍຂໍເບີເພິ່ນກໍໄດ້ເດີ ຄອມເມັນທາງໃຕ້ ທາງກ້ອງຢູທູບ. ຊ່າງຕາບຢາງເພິ່ນໃຈດີ ໃຈດີເດ້ ບໍລິການເປັນກັນເອງເນາະ ທີ່ຮ້ານ MLK. ຢູ່ນີ້ຂອງຖູເພິ່ນຈະບໍ່ໃຊ້ລົມເນາະ ເພິ່ນຈະໃຊ້ສະຫວ່ານເອົາ ເຮັດແບບວິທີງ່າຍໆ ໃຊ້ສະຫວ່ານກໍໄດ້. ເອົາ ບັດນີ້ເຮົາມາຮອດຂັ້ນຕອນຖູດ້ານໃນ ບ່ອນມັນຮົ່ວ. ໃສ່ຊ່າງ ນີ້ຖູດ້ານໃນເນາະ ຫຍັບໄປມໍ່ໆຫັ້ນຕິ ມັນຈຶ່ງຊິ ອັນນີ້ຮອດຂັ້ນຕອນຖູດ້ານໃນແລ້ວ. ຖູເປັນເຈ້ຍງາມໃຫ້ລະອຽດ. ໃຊ້ສະຫວ່ານຖູກໍໄດ້ເນາະ ບໍ່ໄດ້ຍາກ ສະບາຍໆ. ຖູກໍໃຫ້ມັນລະອຽດໆເນາະ ຖູລະອຽດໆງາມໆ ກາບມັນຈັ່ງຊິຢູ່ວ່າຊັ້ນ. ນີ້ເນາະ ວິທີລັອກມັນເນາະ ລັອກໃຫ້ມັນເຂົ້າຊ່ອງແບບນີ້ເນາະ ໃຫ້ມັນເຂົ້າຊ່ອງແບບນີ້ເລີຍເນາະ ຄືດັ່ງທີ່ເຫັນ. ລັອກໃຫ້ມັນເຂົ້າຊ່ອງຈັ່ງຊີ້ເນາະ ແລ້ວກໍໝູນ. ອັນນີ້ ຕົວນີ້ຄືຢຽບໝູນເນາະ ແມ່ນບໍ່? ເນາະ ຢຽບໝູນ ມັນຈະໝູນ ຕົວນີ້ຢຽບໝູນເນາະ. ປຸ່ມກາງນີ້ເຮັດຫຍັງຊ່າງ? ບ່ອນຢຽບກາງໆນີ້ເຮັດຫຍັງນີ້? ຮະ? ເຮັດຫຍັງນີ້? ຕົວນີ້ນະ ໃຊ້ສຳລັບຫຍັງ? ສຳລັບຢຽບຢາງ. ສຳລັບຢຽບຢາງ ໂອ້ ບັດນີ້ເດ? ໝູນ. ໝູນຄືກັນເນາະ. ສຳລັບໝູນຕົວນີ້ຢຽບ. ຕົວນີ້ສຳລັບຢຽບຢາງເນາະ ຕົວປຸ່ມກາງເນາະ. ແມ່ນແຫຼະ. ບັດຕົວນີ້ສຳລັບໝູນ. ບໍ່ ຢຽບອອກຢຽບເຂົ້າ. ອໍ ອັນນີ້ຢຽບອອກຢຽບເຂົ້າເນາະ ປຸ່ມຕົວນີ້ຢຽບອອກຢຽບເຂົ້າ ອັນນີ້ຢຽບຢາງເນາະ. ແມ່ນ. ອັນນີ້ສຳລັບໝູນ. ໂອເຄ ມັນມີສາມປຸ່ມງ່າຍໆ ຢຽບອອກຢຽບເຂົ້າ ຢຽບຢາງ ໝູນ ຢຽບອອກຢຽບເຂົ້າ ຕົວນີ້ເນາະ. ໂອເຄ ນີ້ຢຽບອອກຢຽບເຂົ້າ ນີ້ຢຽບອອກຢຽບເຂົ້າ ຕົວນີ້ນີ້ ລັອກຕົວນີ້ນີ້ ຕົວນີ້ສຳລັບໝູນນີ້ ກົດປຸບມັນຈະໝູນ ເວລາກົດປຸບ ກົດປຸບມັນຈະໝູນ ເຫັນບໍ່? ໝູນໄປ ງ່າຍໆເນາະ ສະບາຍ ມັນກໍບໍ່ໄດ້ຍາກເທົ່າໃດ. ອ້າວ ສຳລັບຜູ້ເບິ່ງທັງຫຼາຍ ຢ່າຊິລືມກົດໄລ້ກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈຊິຖ່າຍຄລິບຕໍ່ໄປໃຫ້ອີກ. ເອົາ ສຳລັບແຂວງອັດຕະປືເນາະ ຜູ້ຢູ່ແຂວງອັດຕະປືໃນຫ້າຕົວເມືອງ ຄັນສະດວກມາໃຊ້ບໍລິການກໍໄດ້ເດີ ຢູ່ທີ່ບ້ານທ່າຫີນ. ຊ່າງບອກສະຖານທີ່ກະລາແດ່. ບ້ານໃດນີ້? ບ້ານທ່າຫີນເນາະ. ແມ່ນແລ້ວ. ຢູ່ທີ່ບ້ານທ່າຫີນນີ້ແຫຼະ ທາງເມືອງປາກເຊນີ້ແຫຼະ ຮ້ານ MKL. ແລ້ວຂັ້ນຕອນເປົ່າເນາະ ເປົ່າຂີ້ຝຸ່ນອອກເບິດ. ມີຮ້ານນີ້ຮ້ານດຽວເນາະ ບໍລິການວ່ອງໄວທັນໃຈ ອາໄຫຼ່ຂອງແທ້ ລາຄາເປັນກັນເອງ. ຢູ່ໃກ້ໆ ມໍ່ໆ ກໍມາຊ່ວຍສະໜັບສະໜູນກັນແດ່ເດີ. ຮ້ານ MLK ອັນນີ້ແມ່ນຫຍັງ ຊ່າງກາວບໍ່? ແມ່ນນະ. ຊ່າງເພິ່ນກຳລັງໃສ່ກາວເນາະ ຫຼັງຈາກຖູແລ້ວຕ້ອງໄດ້ໃສ່ກາວ. ກາວແລ້ວ ນີ້ ທາກາວທົ່ວໆເນາະ. ເຄື່ອງອົງປະກອບມັນຈະມີແບບນີ້ເນາະ ຊູເຫວີຍ. ນີ້ ທາກາວແລ້ວ ລໍ ທາກາວແລ້ວກໍລໍຖ້າໜ້ອຍໜຶ່ງເນາະ ເບິ່ງວ່າມັນແຫ້ງໜ້ອຍໜຶ່ງ ແລ້ວກໍໃສ່ເລີຍ. ຫຼັງຈາກທາກາວແລ້ວ ຖ້າດົນບໍ່ຊ່າງ? ປະມານຈັກນາທີ? ເຄິ່ງນາທີເນາະ ປະມານ ຖ້າປະມານຢູ່ນາທີກວ່າໆ ນັ້ນແຫຼະ. ເບິ່ງກາວຊິແຫ້ງໆ ແລ້ວກະເອົາແຜ່ນຕິດມາຕິດເລີຍບາດນີ້ເນາະ. ແລ້ວຫຼັງຈາກນັ້ນກໍຕອກເນາະ ຕອກເຂົ້າແໜ້ນໆ. ອ້າວ ບາດນີ້ຮອດຂັ້ນຕອນປະກອບເຂົ້າແລ້ວ. ນີ້ຄືການປະກອບເຂົ້າ ມັດລົງ ໄປຢຽບໃຫ້ມັນໝູນ ຢຽບໝູນ. ນີ້ລະເຈົ້າຂອງກະລາເພິ່ນ ໂອ້ ໃຈດີ ໃຈດີເດ້ ມາຊ່ວຍສະໜັບສະໜູນເພິ່ນແດ່ ລົດຮົ່ວລົດເພ ມາຕາບຢາງ ປ່ຽນນ້ຳມັນເຄື່ອງ ໄລຟ໌ສົດເລີຍຢູ່ ບໍລິການວ່ອງໄວທັນໃຈ ອາໄຫຼ່ຂອງແທ້ ລາຄາຖືກ. ນີ້ແຫຼະ ຢູ່ບ້ານທ່າຫີນເນາະ ຮ້ານ MKL ໂອ້ ຊິເຫັນບໍ່? ໂອ້ ຊື່ບໍ່ຖືກ MLK ເນາະ ຮ້ານ MLK Service ເນາະ ໂອ້ ລົດຫຼາຍໆ. ເອົາ ບາດນີ້ມາຮອດຂັ້ນຕອນປະກອບແລ້ວເນາະ ຖືວ່າເຕີມລົມ ຕາບຢາງເຕີມລົມລຽບຮ້ອຍແລ້ວເນາະ ໃຊ້ເວລາປະມານຢູ່ 10 ກວ່ານາທີເນາະ ໂອ້ ສະບາຍ. ຄັນວ່າຜູ້ໃດຟ້າວໆຟັງໆແດ່ ຢາກໄດ້ບໍລິການວ່ອງໄວທັນໃຈ ອາໄຫຼ່ດີ ລາຄາຖືກ ກະມາຊ່ວຍສະໜັບສະໜູນເພິ່ນໄດ້ເດີ ຮ້ານ MLK Service ບໍລິການສ້ອມແປງລົດໃຫຍ່ທຸກຊະນິດ ເບຣກ ນ້ຳມັນເຄື່ອງ ຊ່ວງລ່າງ ຟິດເຄື່ອງ ປ່ຽນນ້ຳມັນເຄື່ອງ ສ້ອມແປງໄດສາກ ໄດສະຕາດ ແປງແອ ຂາຍຢາງລົດ ຂາຍອາໄຫຼ່ພ້ອມເນາະ ຢູ່ນີ້ມີຄົບຊຸດຄົບວົງຈອນ. ເຈົ້າຂອງກະລາກະໃຈດີ ໃຈດີ. ເອົາ ສຳລັບມື້ນີ້ຄລິບຊິຂໍຈົບສ່ຳນີ້ກ່ອນເດີ ຂໍຂອບໃຈຫຼາຍໆ ສຳລັບບຸກຄົນທີ່ກົດປຸ່ມໄລ້ປຸ່ມແຊ ຊ່ວຍສະໜັບສະໜູນຊ່ອງຢູທູບຂອງຂ້າພະເຈົ້າເນາະ ຂໍຂອບໃຈ.